ຈຶ່ງພຽງຢາກບອກເຈົ້າວ່າ ຄວາມຮັກຂອງເຈົ້າ, ຄວາມຮັກຂອງເຮົາມີອິດທິພົນເຊີງບວກແທ້ໆ. ຫາກເຮົາບໍ່ໄດ້ເວົ້າວ່າມີອິດທິພົນຢ່າງຫຼວງຫຼາຍຕໍ່ໂລກໃບນີ້, ບໍ່ເຊັ່ນນັ້ນ ໂລກໃບນີ້ຄົງຖືກທຳລາຍໄປດົນແລ້ວ. ດັ່ງນັ້ນ, ກະລຸນາຝຶກຝົນການເຮັດສະມາທິຂອງເຈົ້າດ້ວຍຄວາມຮັກຕໍ່ໄປ. ກະລຸນາຝຶກຝົນສະມາທິແບບກວມອິນຕໍ່ໄປດ້ວຍພະລັງອັນປ່ຽມດ້ວຍຄວາມຮັກ, ຄວາມຫ່ວງໃຍ ແລະ ພະລັງອັນຍິ່ງໃຫຍ່ຂອງເຈົ້າ. ແລະ ຈົ່ງເຊື່ອໝັ້ນໃນພະລັງຂອງອາຈານທີ່ຢູ່ໃນໂຕຂອງເຈົ້າ ແລະ ຊ່ວຍເຫຼືອເຈົ້າຫຼາຍເທົ່າທີ່ເປັນໄປໄດ້. ແຕ່ຄວາມຮັກຂອງເຈົ້າ, ການບຳເພັນຢ່າງຂະຫຍັນເຂັ້ມຂຸ້ນຂອງເຈົ້າ, ການຈິງໃຈຕໍ່ພະເຈົ້າທິມຄວາທູ ແລະ ພະເຢຊູຄຣິດ, ພະບຸດຂອງພະເຈົ້າ, ທັງສອງຕ່າງກໍເປັນພະບຸດຂອງພະເຈົ້າ. ດັ່ງນັ້ນ, ເລົາຈື່ກ່າວໄວ້ວ່າ ຜູ້ຍິ່ງໃຫຍ່ທີ່ສຸດໃຫ້ກຳເນີດສອງ ແລະ ຈາກສອງ ໃຫ້ກຳເນີດຫຼາຍຂຶ້ນເລື້ອຍໆ ແລະ ສູ່ການກຳເນີດຂອງສັບພະສິ່ງເປັນໝື່ນສິ່ງ, ສູ່ການກຳເນີດອັນຍິ່ງໃຫຍ່ທີ່ສຸດໃນຈັກກະວານນີ້. ຫາກປາສະຈາກພະບຸດຂອງພະເຈົ້າ, ປາສະຈາກພະບຸດທັງສອງຂອງພະເຈົ້າ, ກໍຈະບໍ່ມີໃຜສາມາດເກີດມາໄດ້ໃນທີ່ນີ້, ບໍ່ມີໃຜສາມາດໄດ້ຮັບການໃຫ້ອະໄພໄດ້, ບໍ່ມີໃຜສາມາດໄດ້ຮັບການຍົກລະດັບໃຫ້ເປັນນັກບຸນໄດ້. ແລະ ຍິ່ງເປັນນັກບຸນເທິງດາວເຄາະນີ້ ຍິ່ງໜ້ອຍລົງເທົ່າໃດ, ຄວາມມືດມິດກໍຍິ່ງຈະຖືກຄອບງຳຫຼາຍຂຶ້ນເທົ່ານັ້ນ. ຜູ້ທີ່ຢູ່ເທິງດາວເຄາະນີ້ກໍຈະຕ້ອງທຸກທໍລະມານຍິ່ງຂຶ້ນ, ແມ້ວ່າຮ່າງກາຍນີ້ຈະບໍ່ມີ, ມີແຕ່ພຽງຈິດວິນຍານ. ດັ່ງນັ້ນ, ແນ່ນອນວ່າພະເຈົ້າຊົງມີຄວາມເມດຕາ ແລະ ໃຫ້ອະໄພຢ່າງທີ່ສຸດ. ເຮົາຂໍຂອບໃຈພະເຈົ້າ ຜູ້ຊົງທານຸພາບຕະຫຼອດໄປຕະຫຼອດການ. ເຮົາຄົງບໍ່ສາມາດຂອບໃຈພະເຈົ້າປາມາຂອງເຮົາໄດ້ຫຼາຍພໍແທ້ໆ, ຜູ້ຍິ່ງໃຫຍ່ທີ່ສຸດ ແລະ ພະບິດາມານດາຂອງເຮົາເທົ່ານັ້ນ. ຕອນນີ້ຂ້ອຍຂໍຂອບໃຈທຸກຄົນ, ເຫຼົ່າລູກສິດຂອງພະເຈົ້າ ທີ່ເຈົ້າໄດ້ມອບຄວາມຍິ່ງໃຫຍ່, ຄວາມຮັກ, ຄວາມອົດທົນ, ຄວາມພຽນ ແລະ ພະພອນແກ່ດາວເຄາະດວງນີ້. ຂໍຂອບໃຈເຈົ້າ. ຂ້ອຍຂອບໃຈເຈົ້າ, ທີມງານໂທລະພາບ Supreme Master, ທັງທີມງານພາຍໃນ ແລະ ທີມງານຈາກໄລຍະໄກ. ຂ້ອຍຮູ້ສຶກຂອບໃຈຢ່າງສຸດຊຶ້ງ. ຂ້ອຍດີໃຈຫຼາຍໆທີ່ເຈົ້າຢູ່ນຳ. ຂ້ອຍດີໃຈທີ່ເຈົ້າທຸ່ມເທຢ່າງບໍລິສຸດໃຈ, ມີຄວາມຫ່ວງໃຍ ແລະ ມີຄວາມຮັກຢ່າງຫຼາກຫຼາຍແກ່ຜູ້ຄົນທີ່ຍັງຢູ່ໃນຄວາມມືດມິດ. ຂ້ອຍຂອບໃຈ, ຂອບໃຈເຈົ້າຢ່າງຫຼາຍແທ້ໆ. ຫາກມີກຸສົນໃດກໍຕາມ ຂ້ອຍສາມາດແບ່ງປັນໃຫ້ກັບເຈົ້າໄດ້, ຂ້ອຍຍິນດີສະເໝີ. ແລະ ສິ່ງໃດກໍຕາມທີ່ຂ້ອຍສາມາດຊ່ວຍເຈົ້າໄດ້ໃນໂລກກາຍະພາບທີ່ເຕັມໄປດ້ວຍຄວາມທ້າທາຍນີ້, ຂ້ອຍກໍພ້ອມສະເໝີ. ຂ້ອຍຮູ້ຢູ່ແລ້ວ. ເຖິງແມ່ນວ່າເຈົ້າເບິ່ງບໍ່ເຫັນຂ້ອຍ, ແຕ່ຂ້ອຍຢູ່ຄຽງຂ້າງເຈົ້າສະເໝີ, ເຮັດວຽກຮ່ວມກັບເຈົ້າ 24 ຊົ່ວໂມງ. ນອກເໜືອຈາກການເຮັດວຽກຂອງຂ້ອຍເອງແລ້ວ, ເຈົ້າຮູ້ບໍ່? ຂ້ອຍເຮັດວຽກຮ່ວມກັນ ແລະ ຂ້ອຍຮັກເຈົ້າຕະຫຼອດໄປ ແລະ ເຮົາຈະເປັນໝູ່ກັນຕະຫຼອດໄປ. ໝູ່ກັນຕະຫຼອດການ. ຕອນນີ້ລາຊາແຫ່ງມາລາກໍປະທັບໃນໂຕຂອງເຈົ້າ. ວຽກຂອງເຮົາກໍຫຼາຍເຊັ່ນກັນ ແລະ ເຂົາກໍສັນລະເສີນຂ້ອຍ ແລະ ບໍ່ໄດ້ປໍລະປັກຕໍ່ຂ້ອຍເລີຍ. ເຂົາເວົ້າວ່າເຂົາມາລາຍງານກ່ຽວກັບເຂົາ. ຂໍ້ຄວາມນັ້ນເວົ້າປະມານວ່າ ເຂົາຍອມຈຳນົນຕໍ່ງານຂອງຂ້ອຍ ເພາະວ່າຂ້ອຍມີຄ່າຄູ່ຄວນ. ຂ້ອຍຮູ້ສຶກວ່າຂອບໃຈເຂົາຫຼາຍໆ. ຂ້ອຍຮູ້ສຶກຂອບໃຈພະເຈົ້າ ແລະ ຮູ້ສຶກຂອບໃຈພະເຈົ້າສະເໝີສຳລັບທຸກສິ່ງນ້ອຍ ແລະ ໃຫຍ່ໃນຊີວິດຂອງຂ້ອຍ. ສິ່ງທີ່ຂ້ອຍກິນ, ສິ່ງທີ່ຂ້ອຍດື່ມ, ແມ້ແຕ່ສິ່ງນັ້ນກໍເປັນໄປຕາມພະບັນຊາຂອງພະປະສົງຂອງພະເຈົ້າສະເໝີ. ຂ້ອຍຈະບໍ່ເຮັດສິ່ງໃດທີ່ປາສະຈາກຄຳຍິນຍອມ ແລະ ຄຳສັ່ງຂອງພະເຈົ້າ. ແຕ່ໃນຈິດວິນຍານ ແລະ ໃນຫົວໃຈຂອງຂ້ອຍ, ຂ້ອຍລະລຶກໄວ້ສະເໝີວ່າ ພະເຈົ້າສູງສົ່ງທີ່ສຸດ, ພະເຈົ້າຊົງຍິ່ງໃຫຍ່ທີ່ສຸດ, ພະເຈົ້າຊົງເປັນບິດາມານດາ. ພະເຈົ້າຊົງເປັນໜຶ່ງດຽວກັນ ແລະ ເປັນບິດາມານດາຂອງສັບພະສິ່ງ, ລວມທັງໂຕຂອງຂ້ອຍນຳ. ກະລຸນາຈື່ໄວ້ຕະຫຼອດວ່າ ຈົ່ງຂອບໃຈພະເຈົ້າ, ເພິ່ງພາພະເຈົ້າ, ວາງໃຈໃນພະເຈົ້າ ແລະ ຮັບຟັງຄຳແນະນຳຂອງພະເຈົ້າຕະຫຼອດເວລາຫາກເຮັດໄດ້.